ໃນໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາ 18 ເມສາ 2026 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 228 ຄັ້ງ, ເສຍຊີວິດ 23 ຄົນ. ທຽບໃສ່ໄລຍະດຽວກັນຂອງປີຜ່ານມາ, ອຸບັດຕິເຫດແມ່ນຫຼຸດລົງ 85 ຄັ້ງ, ເສຍຊີວິດຫຼຸດລົງ 3 ຄົນ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 20 ເມສາ 2026 ນີ້ວ່າ ໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາ 18 ເມສາ 2026 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 228 ຄັ້ງ, ບາດເຈັບ 362 ຄົນ, ເສຍຊີວິດ 23 ຄົນ. ໃນນັ້ນ, ແຂວງທີ່ມີອຸບັດຕິເຫດຫຼາຍກວ່າໝູ່ແມ່ນນະຄອນຫຼວງວຽງຈັນ 32 ຄັ້ງ, ເສຍຊີວິດ 6 ຄົນ, ແຂວງວຽງຈັນ 31 ຄັ້ງ, ເສຍຊີວິດ 2 ຄົນ, ແຂວງສະຫວັນນະເຂດ 31 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຈຳປາສັກ 16 ຄັ້ງ, ເສຍຊີວິດ 5 ຄົນ, ແຂວງຫຼວງພະບາງ 15 ຄັ້ງ, ເສຍຊີວິດ 2 ຄົນ, ແຂວງອັດຕະປື 14 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງອຸດົມໄຊ 13 ຄັ້ງ, ເສຍຊີວິດ 2 ຄົນ, ແຂວງບໍລິຄຳໄຊ 13 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງສາລະວັນ 13 ຄັ້ງ, ເສຍຊີວິດ 1 ຄົນ, ແຂວງຫຼວງນ້ຳທາ 11 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຄຳມ່ວນ 8 ຄັ້ງ, ເສຍຊີວິດ 2 ຄົນ, ແຂວງຜົ້ງສາລີ 6 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງເຊກອງ 5 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງໄຊຍະບູລີ 4 ຄັ້ງ, ເສຍຊີວິດ 2 ຄົນ, ແຂວງບໍ່ແກ້ວ 4 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຫົວພັນ 4 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຊຽງຂວາງ 3 ຄັ້ງ, ເສຍຊີວິດ 1 ຄົນ, ແຂວງໄຊສົມບູນ 1 ຄັ້ງ, ບໍ່ມີຜູ້ເສຍຊີວິດ. ນອກນີ້ຍັງມີອຸບັດຕິເຫດເກີດຂຶ້ນຢູ່ທາງດ່ວນ 2 ຄັ້ງ, ບໍ່ມີຜູ້ເສຍຊີວິດ ແລະ ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ 2 ຄັ້ງ. ສຳລັບສາເຫດທີ່ພາໃຫ້ເກີດອຸບັດຕິເຫດ ສ່ວນໃຫຍ່ແມ່ນເກີດຈາກດື່ມສິ່ງມຶນເມົາແລ້ວຂັບ, ຂັບໄວເກີນກຳນົດ, ບໍ່ປ່ອຍສິດ, ແຊງບໍ່ຮັບປະກັນ, ປ່ຽນທິດທາງ ແລະ ອື່ນໆ.